ຈັ່ງຊັ້ນກໍພໍດີແລ້ວນະ ອ້າຍລາວກໍຊິໄປພໍດີ ກໍຄືວ່າເຮົາໄປຊິແວ່ລ້າງລົດເນາະ. ໄປລັດ ໄປລັດຢູ່ຫັ້ນ. ບ່າວແຊນ ຫັ້ນນະ ລາວກໍຊິເມືອພໍດີ ຖ້າວ່າເຮົາບໍ່ແວ່ລ້າງລົດນະ ພໍດີເລີຍ ມັນນັ້ນ ຊິນັ່ງສົ່ງເພິ່ນນີ້ບໍ່? ແມ່ນໆ. ລາວຊິເມືອດົງໝາກແງວນີ້ລະຫວາ? ດົງ ວ່າເຮົາຈະໄປເກາະແກະຫຼາຍ ມັນກໍມີແຕ່ເພີ່ມໂທດໃຫ້ເຮົາ ເພາະເຮົາຊິເປັນໂທດໄປ ປວດຫົວນະ. ເນາະ ທີ່ນັ້ນນະ ຊ້ຳໄປຢືນໃຫ້ເຂົາດ່າເນາະ ວ່ານີ້ກໍໄດ້. ໂອ້ຍເນາະ ປຸບກະບຸງຄ້ອນກະຕ່າລະບາດນີ້ ເອົ້າ ຈັ່ງໃດເຮົາ ກັບເນາະ. ເອົາ ສະບາຍດີ ສະບາຍດີ ພຸ້ນນະ ຈັ່ງຊັ້ນກໍພໍດີແລ້ວນະ ອ້າຍລາວກໍຊິໄປພໍດີ ກໍຄືວ່າເຮົາໄປຊິແວ່ລ້າງລົດເນາະ. ໄປລັດ ໄປລັດຢູ່ຫັ້ນ. ບ່າວແຊນ ຫັ້ນນະ ລາວກໍຊິເມືອພໍດີ ຖ້າວ່າເຮົາບໍ່ແວ່ລ້າງລົດນະ ພໍດີເລີຍ ມັນນັ້ນ ຊິບໍ່ ນີ້ເນາະ. ເອົາ ສະບາຍດີ ອ້າຍຍາວ ມານັ່ງສົ່ງເພິ່ນນີ້ບໍ່? ແມ່ນໆ. ລາວຊິເມືອດົງໝາກແງວນີ້ລະຫວາ? ດົງໝາກຢາງເນາະ. ແລ້ວເບິ່ງຄລິບດົງ ທັງດົງໝາກແງວເລື້ອຍ ມັນເລີຍ ເປັນບ້ານໂນນສັນບໍ່? ບ້ານໂນນສັນເລີຍຕິດປາກ. ຈຸມເຮົາຊິໄດ້ກັບໄດ້ບັດນີ້ເດີ. ຊິໄດ້ກັບປະກ່ອນ. ນັ້ນກໍລາວກໍຊິເມືອແລ້ວເນາະ ເພິ່ນຊິບໍ່ຂຶ້ນມາເລີຍບໍ່ ຫຼືບໍ່ໄດ້ນະ? ມັນບໍ່ມີຫຍັງເດ້ ຂຶ້ນມາເປັນເລື່ອງກໍ່ສ້າງແລ້ວຊື່. ເພາະວ່າໄດ້ຍິນພໍ່ຊ່າງລາວວ່າໃສ່ແປ້ນລົມມື້ແລງກໍແລ້ວແຫຼະລາວວ່າ. ບໍ່ມີຫຍັງແລ້ວ. ອັນນັ້ນແຕ່ວ່າ ຖ້າວ່າອັນນີ້ນັ້ນ ລາວກໍຊິແວ່ເຮືອນຈ່ອຍໆ ມັນກໍໃກ້ຕື່ມອີກກັນເນາະ. ລົດ ໂອ້ ລົດຕະຫຼາດທັງຫຼາຍເລີຍ. ອັນນີ້ເຈົ້າຊິໃຊ້ບໍ່? ຂ້ອຍຢາກລອງເບິ່ງເດ້. ຮະ? ຊິໃຊ້ຕອນນີ້ຢູ່ບໍ່ນີ້? ບໍ່ໄດ້. ຮະ? ບໍ່ ບໍ່ໄດ້ໃຊ້. ເບິ່ງ ມາ ລອງເບິ່ງດູຫັ້ນ. ເອົາພີ້ກໍໄດ້. ດຽວຂ້ອຍຊິຖ່າຍຂຶ້ນຢູ່ນີ້ກໍໄດ້ດອກ. ໄປ ໄປ ເປີດກ່ອນໄດ໋. ຮະ? ເປີດກ່ອນຫວາ? ເອົາແບບໃດເບິ່ງຫັ້ນ. ເພິ່ນຊິເປີດໃຫ້. ເອົາເບິ່ງເນາະ ລອງໃຊ້ເບິ່ງກ່ອນພີ່ນ້ອງເອີຍ. ຕົວນີ້ເດ້ ເປີດແລ້ວບໍ່ນີ້? ມັນຊິຮັບ. ໂອ້ ພີ້ເນາະ. ບໍ່ຕ້ອງກົດຕົວນີ້ນະ. ເປີດແລ້ວນີ້ເດ້. ໃຊ່ ເອົາ ມັນແມັບໆຢູ່ນະ. ນີ້ເດ້ ເປີດບໍ່ຕົວນີ້? ເປີດນີ້ບໍ່? ໃຊ້ຂອງໃໝ່ລອງເບິ່ງກ່ອນ. ໃໝ່ເຈົ້າເດ້ຊະ? ມີ ແຕ່ວ່າຢາກລອງເດ້ຊັ້ນເນາະ. ລອງບໍ່? ລອງເບິ່ງນີ້ ບໍ່ເອົາເລີຍດອກ. ບໍ່ ບໍ່ໃຫ້ໄດ້. ຂ້ອຍກໍ ບໍ່ໃຫ້ບໍ່? ຕ້ອງຂໍ ໃຫ້ລອງໄດ້ຢູ່. ໃຫ້ບໍ່ໃຫ້ ເນາະ ບໍ່ກ້າແລ້ວ. ໄປຊະ ເຮົາກໍໄດ້ ໄປອ້າຍໄປ. ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຄລິບນີ້ກະຍັງຢູ່ບ້ານຢູ່ເຮືອນນ້ອງບຸນທະວີເນາະ. ກະພໍດີວ່າທາງອ້າຍຕຽງລາວໂທມາມື້ກີ້ນີ້ ນ້ອງເອົາເຟສນ້ອງແຕໃຫ້ນັ້ນ ອ້າຍໂທບໍ່ຕິດວ່າຊັ້ນ. ຈັ່ງຊັ້ນແຫຼະ ນ້ອງຊຸມສາຍໃຫ້ແດ່ວ່າຊັ້ນເນາະ. ກະເລີຍເອົາເບິ່ງ ລອງເບິ່ງພີ່ນ້ອງເນາະ ວ່າຊິຈັ່ງໃດ. ເພາະວ່າເພິ່ນຢາໃຊ້ງານໄດ້ 1 ຊົ່ວໂມງແຫຼະເນາະ. ຕິດຢູ່ບໍ່? ຢາໃຊ້ງານ 1 ຊົ່ວໂມງ. ສະບາຍດີເດີ. ຢ້ານປິດນິດແລ້ວບໍ່ຈັກນ້ອງເນາະ. ໄດ້ບໍ່ຕາ? ວ່າຊິໂທຫານ້ອງແຕວ່າ ແຕ່ຢ້ານປິດນິດແລ້ວ. ຕຸດໆ ນັ້ນນີ້ນະ. ເປັນຈັ່ງໃດກໍເລື່ອງລາວຍັງບໍ່ທັນໄດ້ອັນບໍ່? ເພາະວ່າຍັງບໍ່ຈົບໃດ. ເອົ້າ ຄືເພິ່ນຢາກໃຫ້ນ້ອງແຕມາໃດ. ຄວາມໝາຍນະ ບາດຢາກໃຫ້ນ້ອງແຕມາ. ຊິຄຸຍມື້ນີ້ບໍ່? ໜ້າຈະໄວເທົ່າໃດຍິ່ງດີຊີ້ນະ. ທັນເນາະມື້ນີ້ນະ ເນາະ. ຈັ່ງໃດມັນກໍຕ້ອງເພີ່ມມາ ເພີ່ມໄປເພີ່ມມາເນາະ. ໂດຍ ສະບາຍດີນ້ອງແຕ ເຮັດຫຍັງ? ອັນຍັງບໍ່ວ່າງວຽກບໍ່ ຫຼືຈັ່ງໃດ? ຈຳອັນນີ້ຕອບອ້າຍແດ່ເດີ. ພວກຫັ້ນນະໂທໄດ້ຢູ່ ພວກຫັ້ນນະ ໂທຖາມຢູ່ວ່າຢູ່ໃສຊີ້ນະ ໄດ້ຍິນອ້າຍຕຽງວ່າຕິດຕໍ່ເຈົ້າບໍ່ໄດ້ວ່າຊັ້ນ. ເບີກໍບໍ່ຊ່າງຊິມີໄດ໋ ເບີກໍໄດ້. ຕອນນີ້ອັນທາງນ້ອງກໍໂທຫາເພິ່ນບໍ່ຕິດແລ້ວ ອ້າຍສົງໄສປິດນິດໄປຈັກ. ພວກຫັ້ນນະ ຍັງໂທຢູ່ກັບອາຈານລາວພວກຫັ້ນນະ. ເອົາ ພີ່ນ້ອງເອີຍ ສະຫຼຸບເນາະ ນ້ອງແຕກໍໜ້າຈະຍັງປິດນິດ ພີ່ນ້ອງເອີຍ ເພາະວ່າໂທໄປນັ້ນ ເພິ່ນວ່າເພິ່ນກ່ຽວເຂົ້າເນາະ ງານທີ່ເພິ່ນເຮັດນະ ເພິ່ນລາອອກແລ້ວວ່າຊັ້ນ ເພິ່ນຍັງກ່ຽວເຂົ້າ ແລ້ວກະໃບຕາດິນ ຫຼືວ່າໃບຊື້ຂາຍນັ້ນ ເພິ່ນເອົາໄວ້ນຳພໍ່ເນາະ ເອົາໄວ້ນຳພໍ່ຂອງນ້ອງແຕແຫຼະ ເຊິ່ງຕອນນີ້ພໍ່ນ້ອງແຕກະຢູ່ປາກເຊແຫຼະ ເພາະວ່າຖາມນ້ອງຕຸກ ນ້ອງຫຍັງກໍວ່າ ນ້ອງຕິກ ນ້ອງມິກ ນ້ອງຫຍັງກໍຢູ່ນຳພໍ່ຊີ້ນະ ລາວເມືອປາກເຊແລ້ວວ່າຊັ້ນເນາະ ຕອນນັ້ນອາດຈະຍັງບໍ່ມາດອກ ເພາະວ່າໜຶ່ງມາກໍເປັນຫ່ວງຢ້ານນ້ອງແຕໄປຈຳນຳ ຫຼືວ່າໄປໂນ່ນນີ້ນັ້ນຊີ້ນະ ແຕ່ວ່າໄດ້ຖາມແລ້ວລະ ແລ້ວບັດນີ້ອ້າຍຕຽງລາວກໍຮູ້ວ່າເນາະ ທາງບ່າວຕ້າຍັງຕິດຕໍ່ທາງນ້ອງຕຸກ ນ້ອງແຕໄດ້ຢູ່ ກໍເລີຍໂທໃຫ້ອ້າຍແດ່ ບັດນີ້ຊີ້ນະ ເພາະວ່າອ້າຍຕຽງລາວໂທບໍ່ຕິດ ບັດນີ້ບ່າວຕ້າກໍໂທບໍ່ຕິດຄືກັນບາດນີ້ ເອົ້າ ວ່າ ເພາະວ່າໃຊ້ງານ 1 ຊົ່ວໂມງແລ້ວວ່າຊັ້ນເນາະ ຕັ້ງແຕ່ພຸ້ນ ບ່າວຕ້າໂທພຸ້ນເບິ່ງນີ້ ກັບເພິ່ນຢ້ານລົງກ່ຽວເຂົ້າບໍ່ຈັກແຫຼະ. ບັດແຕ່ເກົ່າເຈົ້າລັດລົດເມືອນັ້ນ ລາຄາລົດເທົ່າໃດເກາະ? 50. 50 ເມືອຮອດບ້ານດົງໝາກຢາງເນາະ ເຈົ້າຂຶ້ນມາໄດ້ຈັກມື້ເກາະ? ສອງມື້. ສອງມື້ ສອງມື້ເພິ່ນໃຫ້ເທົ່າໃດເກາະ? ໃຫ້ມື້ ເມືອມື້ນັ້ນກໍເມືອ ເມືອໃໝ່. ອັນໄດ້ພໍໄດ້ຄ່ານ້ຳເມືອກນ້ຳມັນຢູ່ຕິ? ໄດ້ຍິນນ້ອງນິວວ່າໃຫ້ 500,000 ແລ້ວ ແຕ່ເພິ່ນຊິປັນກັນວ່າຊັ້ນເນາະ ເພາະວ່າເຈົ້າກໍຂຶ້ນມາຈັບປອກໆແປກຊ່ອຍເພິ່ນແຫຼະເນາະ. ບັດລົງໄປບ້ານເຈົ້າ ເຈົ້າເຮັດຫຍັງຊະ? ຢູ່ໃນເຮືອນແຫຼະ. ກ່ຽວເຂົ້າ. ກ່ຽວເຂົ້າເນາະ ພໍດີວ່າລົດໂດຍສານກໍຊິທ່ຽວຫຼາຍດອກ ຊ່ຳຢູ່ຕະຫຼາດນີ້ ພໍດີວ່າລົງມາທາງນີ້ແລ້ວກໍ ເອົ້າ ເນາະ ໃຫ້ອ້າຍລາວລົງມານຳ. ເຈົ້າຊື່ຫຍັງເກາະ? ຊື່ເດືອນ. ເນາະ ບ່າວເດືອນ ບ່າວເດືອນ ຄຸ້ນຢູ່ ກໍເຄີຍເຫັນຢູ່ບ້ານດົງໝາກຢາງ ແຕ່ວ່າກໍບໍ່ໄດ້ຄ່ອຍທັກທາຍ ບໍ່ໄດ້ຖາມກັນ. ແຕ່ກໍເຮົາຊິລ້າງຮ້ານໃດກໍບໍ່ໃຊ່ ຮ້ານຕົວໜ້າເນາະ. ພໍດີແຫຼະ ໃຫ້ລາວລ້າງ ນ້ອງເພິ່ນຖ້າໄດ້ຢູ່ແລ້ວວ່າ ຫຼືວ່າແນວໃດ? ຫຼືເຈົ້າພ້າວບໍ່? ບໍ່ ບໍ່ໄດ້ພ້າວ. ຖ້າບໍ່ພ້າວກໍບໍ່ດີເນາະ ບ່າວແສນ. ພຸ້ນເນາະ. ບໍ່ພ້າວກໍເມືອພ້ອມກັນກໍໄດ້. ຖ້າເມືອພ້ອມກັນກໍໄດ້ ເພາະວ່າ ພ້າວກັນ ເຮົາກໍທຸກໄດ້ ຄັນວ່າລົດໂດຍສານມາກໍ ຄອກເມືອຊີ້ນະ ມັນກໍທາງເມືອຢູ່ແລ້ວນະ. ແມ່ນ ມັນກໍໃກ້ຕື່ມກັນໄດ໋ບັດນີ້ຊີ້ນະ. ໂອ້ ຫຼາຍໄປແລ້ວ ເພາະວ່າລ້າງລົດແລ້ວກໍຊິລົງເມືອເລີຍວ່າຊີ້. ຈຶບ ໃສ ນີ້ສາມຄັນຕິດ. ໂອ້ ລົດບໍ່ຈິດຈັກນີ້. ອ້າວ ຫຼາຍອີ່ຫຼີນີ້. ເນາະ ໃຜກໍຍໍເພື່ອນແລ້ວແບບນີ້. ພຸ້ນແຫຼະ ເຊໂນພຸ້ນແຫຼະ ຈະເປັນອັນນີ້ນະ. ປາເຊໂນກໍໄດ້ ເຊໂນເນາະ. ຄິວຍາວນະອ້າຍ ຄິວຍາວ ຄິວຍາວ. ມື້ໜ້າ ມື້ໜ້າກ່ອນ. ມື້ໜ້າ ມື້ໜ້າ ເພາະວ່າຖ້າປະຈຳບ່າວແສນເດີຢູ່ນີ້. ເພິ່ນລ້າງງາມເນາະ. ແຕ່ວ່າຝົນຊິຕົກ ເພິ່ນຍັງບໍ່ໃຫ້ນັ້ນ ວ່າເດ້. ໂອ້ຍ ໃຫ້ລ້າງ. ໄປ ພໍດີແລ້ວ ອັນເຂົ້າໄປບ້ານສາວຈ້ອຍພຸ້ນແລ້ວຊັ້ນ. ມື້ນີ້ກໍຊິແວະເຂົ້າສົ່ງອັນອ້າຍເລື່ອງແລ້ວເນາະເຈົ້າເນາະ ບ່າວເລື່ອງ. ເດືອນ ເດືອນ. ບ່າວເດືອນ ເອີຍ ເນາະ ບ່າວເດືອນ ຢູ່ບ້ານສາວຈ້ອຍ ຫຼືວ່າສາວແຕວ ພີ່ນ້ອງເອີຍ. ກໍຊິໄດ້ພຸ້ນລະ ລົງເມືອບາດນີ້ເນາະ ມື້ໜ້າຈັ່ງວ່າກັນຕໍ່. ກະທາງບ່າວຈິດກະຊວນໄປຫານ້ອງສັງເກາະ ອັນບ່າວສາລີ ນ້ອງຫຍັງເກາະ ອັນທາງ ລິນດາບໍ່? ນ້ອງລິນດາ ລິນຫຍັງແຫຼະ ທີ່ອັນເຂດເຂົາບ່າວພອນບໍ່? ແມ່ນໆ. ເຂດເຂົ້າບໍ່ພອນເນາະ. ມື້ອື່ນນີ້ຂໍໂທດຂໍອະໄພນຳເດີເນາະ ຢ້ານບໍ່ໄດ້ໄປນຳມື້ອື່ນນີ້. ຖ້າວ່າເປັນມື້ໜ້າເນາະ ເປັນມື້ໜ້າໜ້າຈະໄດ້ໄປຢູ່ ເພາະວ່າມື້ອື່ນນີ້ຊິຢູ່ຕັດເຂົ້າສາກ່ອນມື້ອື່ນ ເພາະວ່າພໍ່ເຖົ້າເນາະ ພໍ່ເຖົ້າເພິ່ນກໍມາແຕ່ວຽກ ແລ້ວກໍຊິພາກັນຕັດເຂົ້າ ເພາະວ່າໃນການຕັດເຂົ້າໃນນາທົ່ງຂອງພໍ່ເຖົ້າບໍ່ຕ້ານີ້ກໍ ປີແຕ່ເກົ່າກໍມື້ໜຶ່ງພີ່ນ້ອງເນາະ ຢ່າງຊ້າເລີຍກໍມື້ໜຶ່ງກັບຄາບເຊົ້າໜຶ່ງນະ ກໍຖືວ່າແລ້ວພີ່ນ້ອງເອີຍ. ມັດກໍມື້ໜຶ່ງກັບ ໂອ້ ໄລ່ສອງມື້ຊະ ມື້ມັດນະເນາະ ມັດແລ້ວກໍທັງຂົນທັງຫຍັງເລີຍ ຕອນແລງກໍແລ້ວຢູ່ແຕ່ເກົ່ານະ. ເຕັມທີ່ບຸກຂະມຸກຂະມຸມຢູ່ຫັ້ນນະ ແມ່ນ 3-4 ມື້ນະພີ່ນ້ອງເນາະ 3-4 ມື້. ແຕ່ຄືມັນແດດ ມັນຟ້າບໍ່ລົງ ຝົນບໍ່ຕົກໄດ໋ພີ່ນ້ອງເນາະ ຖ້າຄຶ້ມຄິ້ມຊິກໍໂຢ ຕັດແລ້ວມັນບໍ່ແຫ້ງບໍ່ກວຍກໍຄືເກົ່າແລ້ວ ມັດບໍ່ໄດ້ພີ່ນ້ອງເອີຍ. ກະເວົ້າບໍ່ແນ່ ຟັງເບິ່ງພີ່ນ້ອງເນາະ ຖ້າຕື່ນເຊົ້າມາຝົນຕົກພີ່ນ້ອງເນາະ ຖ້າຝົນຕົກຝົນລິນ ບໍ່ໄດ້ກ່ຽວເຂົ້າກ່ຽວນ້ຳກະ ບ່າວຕ້າກະອາດຈະໄດ້ໄປກັບທີມງານພີ່ນ້ອງເນາະ. ຖ້າວ່າຕື່ນເຊົ້າມາເນາະ ໂອ້ຍ ມັນແດດແຈ້ແດດແຈ້ງ ທ້ອງຟ້າເຈາະແຈ່ມໃສຢູ່ ກະແມ່ນຕັດເຂົ້າເດີ ບ່າວຈິດເດີ ມື້ອື່ນ. ຖ້າວ່າຄື ໂອ້ ມັນຄຶ້ມຟ້າຄຶ້ມຝົນ ຝົນຕົກລິນແຍະໆຢູ່ກະໂຢ ແມ່ນໄດ້ໄປນຳຄືເກົ່າເນາະ. ເພາະບ່າວຕ້າກະບໍ່ເຄີຍໄປຈັກເທື່ອໃດ ໄປຕັ້ງແຕ່ພຸ້ນ ຄາວນ້ອງຕຸ້ຍນ້ອງຕິ້ວພຸ້ນທາງນັ້ນ. ແຕ່ວ່າຈາກທີ່ບ່າວຈິດຖາມບ່າວພອນວ່າ ມັນກະໄປໄດ້ຢູ່ວ່າຊັ້ນເນາະ ງ່າຍຢູ່. ແຕ່ຊິເອົາລົດບ່າວແສນບໍ່ໄປມື້ອື່ນ ບ່າວແສນ? ຫື? ໄດ້ເນາະ ຈັ່ງວ່າເດີຕິ ຄຸຍກັນເບິ່ງກ່ອນ ຄຸຍກັນເບິ່ງກ່ອນ ມັນໝົດກັນເດີໄປ. ແຕ່ວ່າເບິ່ງເດີ ແຕ່ວ່າຂ້ອຍກໍບໍ່ໄດ້ໄປ ບ່າວຫວຽດກໍບໍ່ໄດ້ໄປນີ້ເບິດ. ເອົາ ບ່າວສາລີກັບບ່າວຄຳນັ່ງຫຼັງ ນີ້ເນາະ ເຈົ້າກໍບ່າວຈິດໜັກເບິດລະ. ໂອ້ຍ ຊິວໆ ສີ່ຄົນໜຶ່ງ. ພໍຫວຽດນີ້ຟັນທົງໂລດ ບ່າວຫວຽດນີ້ ພີ້ ຍັງຢູ່ບ້ານນາພີ້ກ່ອນນີ້ ຢູ່ບ້ານແມ່ເຖົ້າພີ້ໃດ ແລ້ວກໍມາກຶບຕັດເຂົ້າຢູ່ພີ້. ໂອ້ຍ ຈັ່ງຊັ້ນເຫັນແລ້ວເພິ່ນໄປຖ່າຍຄລິບນັ້ນ. ນີ້ເພິ່ນກໍບໍ່ໄດ້ອອກໄປຖ່າຍຄລິບຄືກັນ ເພິ່ນກໍຍັງກຸມຕັດເຂົ້າຕັດນ້ຳຢູ່ພີ່ນ້ອງ. ຕາກໍຖ້າວ່າມັນແດດໃຫ້ເນາະ ຂໍເວລາອີກທິດນີ້ນະພີ່ນ້ອງເອີຍ ຖືວ່າຈົບບາດນີ້ເນາະ. ເຂົ້າເຖົ້າແມ່ກະຍັງຢູ່ ແຕ່ລາວກະຍັງຫຼາຍຢູ່ ລາວກະຍັງວ່າແບບໃຫ້ແມ່ນ້ອງມິນນີ້ເພິ່ນອອກໄປຊ່ອຍໄປຫຍັງນຳຊີ້ນະ. ບ່າວຕ້າກະດຽວໄປວຽກນຳ ແຕ່ວ່າໂຕໃນເຮືອນນີ້ ພໍ່ເຖົ້າລາວກະພ້າວວຽກລາວຄືກັນຊີ້ນະ ເຮົາກໍພ້າວເຮັດໃຫ້ມັນແລ້ວ. ຊ່ຳໄປຢືນໃຫ້ເຂົາດ່າເນາະ ວ່ານີ້ກໍໄດ້ ກໍບໍ່ແມ່ນວ່າແລ້ວພີ່ນ້ອງ. ພໍ່ແມ່ເຮົາລ້ຽງເຮົາມາແທ້ກໍຍັງວ່າ ເພິ່ນກໍຍັງບໍ່ໄດ້ປານນີ້ກັບເຮົານະ. ມື້ວານນີ້ຊ່ຳໄປຢືນໃຫ້ທາງນ້ອງໆເພິ່ນດ່າ ມັນແບບວ່າມັນບໍ່ຄັກ. ພີ່ນ້ອງທີ່ເປັນຢູທູບກໍໄດ້ ບໍ່ຢາກໃຫ້ເຂົາໄປວົນປານໃດ. ໂດຍ ພີ່ນ້ອງເອີຍ ຕາມເບິ່ງໆ ແລ້ວກໍໄປວົນ ມັນກໍຊິຜ່ານມາຮອດພີ້ຄືເກົ່າອີກ. ທາງທີມງານອື່ນໆກໍພໍແລ້ວ ບໍ່ຕ້ອງເຂົ້າໄປຫຍຸ້ງກັບເຂົາເຈົ້າເນາະ. ໄປຫຍຸ້ງມີບັນຫາມາກໍມາ ມັນມາຮອດບ່າວຕຽງຄືເກົ່າອີກ ບໍ່ຈົບອີກຫັ້ນນະ. ແລກໆກໍມາຈາກທີ່ຢູທູບກໍໄປຖ່າຍຫັ້ນແຫຼະ ຕະກີ້ກໍບໍ່ໄດ້ມີຫຍັງ ກໍມີບັນຫາ ມັນມີບັນຫາແລ້ວກໍຜູ້ໃຫຍ່ກໍໃຫ້ເພິ່ນ ໃຫ້ເຂົາໄປແກ້ອີກ ກໍບໍ່ວິດເຮົາ. ວ່າຕະກີ້ກໍເຫັນເຂົ້າໄປແຕ່ບິດແຕ່ບໍ່ກໍຄືວ່າແຫຼະ ມັນບໍ່ມີບັນຫາກັນ ເຖິງມີກໍບໍ່ມີຄົນຖ່າຍເນາະ ມັນກໍໂຈ້ ຈັກ ບ່າວຕຽງກໍເລີຍຕັດສິນໃຈບອກນ້ອງໄລວ່າ ໃຫ້ນ້ອງໄລກັບເມຍນະເມືອຢູ່ເຮືອນເມຍກ່ອນ. ເບິ່ງ ແລ້ວໃຫ້ນ້ອງຕຸກ ບັດເມືອແລ້ວກໍຈັ່ງເວົ້າພື້ນກໍຈັ່ງເວົ້າຊະ. ອັນນີ້ແຫຼະໃສ່ອາລົມຕໍ່ໜ້າເລີຍ ຕັບຂຶ້ນມາແນວນັ້ນເລີຍ. ດຽວບັດນີ້ເລື່ອງລາວຈົບແບບໃດບັດນີ້? ຈົບແບບເວົ້ານຳພໍ່ບ້ານມື້ວານນີ້ແຫຼະ ຄືພໍ່ບ້ານກະຕັດສິນວ່າໃຫ້ນ້ອງຕຸກໄປຢູ່. ແຕ່ວ່າຊິຢູ່ຫຼືບໍ່ຢູ່ນີ້ບໍ່ຈັກອີກບັດ. ແລ້ວຄົນອື່ນນະໃຫ້ໄປກ່ອນ ໝໍໄລມາຫຍັງ ມາຢູ່ເຮືອນເມຍ. ຝົນຕົກພີ່ນ້ອງ ໃຫ້ນ້ອງຕຸກກັບທ້າວໄຊໄປຢູ່. ກໍບໍ່ໄດ້ວ່າໃຫ້ທ້າວໄຊ ແຕ່ວ່າທ້າວໄຊຊິໄປຢູ່ນຳກໍຢູ່ ແຕ່ວ່າໃຫ້ຕິດນ້ອງຕຸກໄປຢູ່ ຄົນອື່ນນະບໍ່ ຍັງບໍ່ໃຫ້ໄປນະຕອນນີ້. ໄດ້ຄືເປັນເຂີຍໄດ້ເນາະ. ແມ່ນ ຕຸກນັ້ນເປັນເມຍຂອງທ້າວໄຊແລ້ວຫວາ. ແມ່ນ. ບໍ່ລີ ບໍ່ຢາກຈື່ປານໃດ ມີຕຸກ ມີຕິກ ມີນັ້ນບໍ່? ມີມິກ ຕິກມິກ. ນ້ອງແຕ ນ້ອງຕຸກ ນ້ອງ ຍັງມີສິດຢູ່ໃນບ້ານຫຼັງນັ້ນນະ. ກິກ ນ້ອງມິກ ປຸກເຮືອນປຸກຊານກໍຢູ່ນຳກັນເດ້. ແຕ່ໝໍໄຊນີ້ຫາກໍມາໃໝ່ເຮືອນແລ້ວ ແລ້ວຈັ່ງມາ ກໍ ບໍ່ໄດ້ມີສ່ວນຫຍັງ ບໍ່ໄດ້ມີສ່ວນຫຍັງ ເປັນຜົວຊື່ໆ ແມ່ນ. ຝົນຕົກເນາະ ທາງບ້ານເຮົາ ມາແຕ່ໄທໃໝ່ໆ ເຄີຍຊື້ລົດຖີບໄປໃຫ້ຢູ່ ເອົາລະຄົນໜຶ່ງ ມີຊື້ໄປໃຫ້ນາງຕຸກບໍ່ ຫຼືນາງຕິກນີ້ແຫຼະ ແຕ່ຕະກີ້ຍັງນ້ອຍເນາະ ແມ່ນ ນ້ອຍແລ້ວພີ່ນ້ອງເອີຍ ນ້ອຍຍັງຂີ່ລົດຖີບຢູ່. ໂອ້ ຝົນຕົກແຮງດີບ້ານເຮົາ ກໍນ້ອຍນີ້ກໍ 13 ປີເນາະ ເອົາ ໂອ້ ໃຫຍ່ໄປຈົນແລ້ວ. ຂອບໃຈ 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 ແມ່ນຫຍັງນີ້ ເຈົ້າທຳຫົວ. ດວງບໍ່ໄດ້ມີເງິນເດ້ ໃຊ່ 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 ນີ້ກໍໄດ້. ນັ່ງເກົາຫົວຕົວຍອກກັບບ້ານ. ເບົາລີເບິ່ງໃນບ້ານເມື່ອຄືນນີ້ກໍ ລາວກໍເວົ້າເປັນກາງຄັກຢູ່ພີ່ນ້ອງ ເວົ້າໄດ້ຖືກໃຈຢູ່ຫັ້ນນະ ເວົ້າແບບເຂົ້າຂ້າງຄົນຖືກຢູ່. ກາແຟ ກາແຟ ມາເດີ ມາເດີ ກິນເຂົ້າເດີ ມາ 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 ມາ. ຫຼາຍຄົນ ເຂົ້າເຊົ້າ ເຂົ້າເຊົ້າ ໃຫ້ກໍໄດ້ກິນ ເຂົ້າເຊົ້າເພິ່ນຈົນທ່ຽງ. ຕຳບໍ່ໄດ້ເບິ່ງ ວ່າຫາຢູ່ໃນບ້ານເພິ່ນເວົ້າບໍ່ເປັນ ແຕ່ຕຽງນີ້ບໍ່ຊົງຊິອອກນອກດອກມື້ນີ້ເບິ່ງຢູ່. ຊັດເຈນຢູ່ ເປັນຄົນມີເຫດມີຜົນ ມີຫຼັກການຢູ່ ການເວົ້າລາວກໍເປັນໃນບ້ານກໍຖືວ່າສຸດຍອດລະພີ່ນ້ອງ. ບໍ່ໃຫ້ໃຊ້ອາລົມນະ ແລ້ວຫັ້ນກໍຍັງເນາະ ຊິມີປາກສຽງກັນຢູ່ເນາະ ເຮົາບໍ່ຢູ່ນະ ໄປເບິ່ງ ປ້າ ມັນເອົາໄປມາ ມັນເບິດຄອບຄົວເລີຍເນາະ ຄອບຄົວ ເບິດຄູ່ຄົນນະ ຊື່ຄອບຄົວ ຄືໃນບ້ານກໍຈົນບອກວ່າ ຄືສຸດບໍ່ຄ່ອຍດື້ ບໍ່ຄ່ອຍຟັງ ຂະໜາດເຮົາເວົ້າຂະໜາດ ພໍ່ບ້ານເວົ້າຂະໜາດນີ້ກໍຍັງສຸດ ຍັງບໍ່ຢາກຟັງນະ. ບ່າວຕຽງກໍເລີຍຄິດວ່າ ເອີ ມັນຈະເປັນແນວນີ້ ຕັດບັນຫາຊະ ມີແຕ່ວ່າໃຫ້ປ່ອຍເຂົາຕາມເວນຕາມກຳ ຄືເອົາຫຼັກສູດພະພຸດທະເຈົ້າ ເຮົາບໍ່ໄປຫຍຸ້ງກັບຄົນພານຫັ້ນນະ. ແມ່ນລະ ວ່າເຮົາຈະໄປເກາະແກະຫຼາຍ ມັນກໍມີແຕ່ເພີ່ມໂທດໃຫ້ເຮົາ ເພາະເຮົາຈະເປັນໂທດໄປ ປວດຫົວນະ. ເນາະ ທີ່ນັ້ນນະ ຊ້ຳໄປຢືນໃຫ້ເຂົາດ່າເນາະ ວານນີ້ກໍໄດ້ ກໍບໍ່ວ່າແລ້ວພີ່ນ້ອງ. ງານພໍ່ແມ່ເຮົາລ້ຽງເຮົາມາແທ້ກໍຍັງວ່າ ເພິ່ນກໍຍັງບໍ່ໄດ້ປານນີ້ກັບເຮົາ. ມື້ວານນີ້ຊ້ຳໄປຢືນໃຫ້ທາງນ້ອງໆເພິ່ນດ່າ ມັນແບບວ່າມັນບໍ່ຄັກປານໃດ. ເນາະ ເອົ້າ ພີ່ນ້ອງເອີຍເນາະ FC ກໍຄືຊິໄດ້ເບິ່ງແລ້ວລະພີ່ນ້ອງເນາະ. ໂອ້ຍ ຊິວ່າຈັ່ງໃດ ບ່າວຕ້າກະຕິດຕໍ່ກັບນ້ອງເພິ່ນບໍ່ໄດ້ແລ້ວພີ່ນ້ອງເອີຍເນາະ. ໃຊ້ງານໄປ 2 ຊົ່ວໂມງແລ້ວ ໂຊນຳສອງສາຍແລ້ວ. ບ່າວຕ້າໂທຫານ້ອງເພິ່ນນີ້ຕອນ 2 ໂມງ 14 ນາທີຫັ້ນຍັງໄດ້ຢູ່. ບັດນີ້ນີ້ໂທບໍ່ຕິດເນາະ ທາງອ້າຍຕຽງລາວກໍຝາກຄລິບສຽງໄວ້ຢູ່ ໂຕນີ້. ໂອເຄ ຖ້າວ່ານ້ອງຕິດຕໍ່ເພິ່ນໄດ້ແຫຼະ ມີແຕ່ວ່າຂໍເບີມານຳເດີ ຢ້ານວ່າລາງເທື່ອເພິ່ນບໍ່ມີອິນເຕີເນັດມີຫຍັງ ແລ້ວກະໂທທາງເບີມັນຈັ່ງງ່າຍ. ມີແຕ່ວ່າບອກເພິ່ນແດ່ ຕິດຕໍ່ເພິ່ນໄດ້ແຫຼະ ບອກວ່າຕອນນີ້ໃຫ້ມາເຄຍໂຕນີ້ດ່ວນ ໃຫ້ມັນຈົບ ໃຫ້ມັນສິ້ນເນາະ. ເພາະວ່າມັນເອົາໃບຊື້ຂາຍມານຳພ້ອມ. ອ້າຍກໍຢາກໃຫ້ມັນເຄຍ ໃຫ້ມັນຈົບ ເນາະ ມັນຈັ່ງງ່າຍພີ່ນ້ອງເອີຍ. ເອົາ ແລ້ວກະອີກເລື່ອງໜຶ່ງພີ່ນ້ອງເນາະ ເລື່ອງຂ່າວດີເດີບາດນີ້ພີ່ນ້ອງເນາະ. ຫຼັງຈາກຟັງເລື່ອງເຈັບຫົວມາແລ້ວກໍຂ່າວດີກ່ອນ. ມື້ວານນີ້ພີ່ນ້ອງເນາະ ມີນ້ອງທົງໂທມາພີ່ນ້ອງເອີຍ. ອ້າຍເອີຍ ຊັ້ນເນາະ ບອກທີມງານອ້າຍແດ່ເດີເນາະ ວ່ານ້ອງຫາຜູກແຂນ ຫຼືວ່າຫາມັດແຂນນ້ອງແຫຼ້ເນາະ ເຊິ່ງຜູ້ເປັນນ້ອງສາວຂອງນ້ອງທົງເອງຫັ້ນແຫຼະພີ່ນ້ອງເອີຍ. ເພິ່ນໄດ້ມີຄອບມີຄົວແຕ່ງງານແລ້ວວ່າຊັ້ນ ຖ້າວ່າບໍ່ຕິດທຸລະປະປັງອີ່ຫຍັງກະລົງມາເດີວ່າຊັ້ນເນາະ ລົງມາຮ່ວມງານຮ່ວມຍິນດີນຳແດ່ພີ່ນ້ອງເອີຍ. ຮະເນາະ ຟັງເບິ່ງພີ່ນ້ອງເອີຍ ຖ້າວ່າບໍ່ໄດ້ໄປເນາະ ກະແມ່ນຊິຝາກເອົາພີ່ນ້ອງເອີຍເນາະ ຫຼືວ່າຊິໂອນໃຫ້ພີ່ນ້ອງເນາະ. ເພາະວ່າຄືບ່າວຕ້າເວົ້າແຫຼະ ຢ້ານຈັ່ງໃດ ມັນກັບເຂົ້າກັບນ້ຳນີ້ແຫຼະຊີ້ນະ. ແລ້ວກະທາງທີມງານກະຢ້ານບໍ່ວ່າງດອກເນາະ ຖ້າວ່ານີ້ກະຢ້ານຊິຂຶ້ນໄປທາງເຮືອນນ້ອງນັ້ນພຸ້ນແຫຼະເນາະ. ຟັງເບິ່ງພີ່ນ້ອງ ຖ້າວ່າມີຜູ້ໃດໄປກະ ຖ້າວ່າບໍ່ໄດ້ໄປກະ ດຽວອ້າຍຊິຝາກເອົາເນາະ ຫຼືວ່າຊິໂອນໃຫ້ ໂອນມັດແຂນເດີເນາະ ທາງນ້ອງທົງ ພີ່ນ້ອງເອີຍ. ຕື່ນເຊົ້າມາຈັ່ງວ່າກັນອີກເທື່ອໜຶ່ງຫັ້ນນະ ຄືບໍ່ຕ້າວ່າຈະຝົນລົງ ຟ້າລົງຝົນຕົກກະເນາະ ກະບໍ່ໄດ້ກ່ຽວ ພີ່ນ້ອງເອີຍ. ແຕ່ມັນແດດສະຫວ່າງຟ້າແຈ້ງກໍໂຍ ຂໍອະນຸຍາດເກາະເຂົ້າເກາະນ້ຳຊະກ່ອນເນາະ ຕັດເຂົ້າຕັດນ້ຳຊະກ່ອນ ພີ່ນ້ອງເອີຍ. ມີແຕ່ແນວນັ້ນແຫຼະ ຈັ່ງໃດກໍຂໍສະແດງຄວາມຍິນດີເນາະ ນຳນ້ອງແຫຼ້ ພີ່ນ້ອງເອີຍ. ກໍຂໍໃຫ້ເປັນຜົວດຽວເມຍດຽວເນາະ ຜົວແກ້ວເມຍທິບ ເພິ່ນວ່າແມ່ນບໍ່? ຜົວຢິບເມຍສ່ຽວ ຫຍັງບາດນີ້ ຜົວຕຳແຈ່ວບໍ່? ເມຍຢິບສະຕາບໍ່? ເອົ້າ ພີ່ນ້ອງເນາະ ຫຼາຍຄົນຫຼາຍວ່າ ກະເວົ້າບໍ່ຄ່ອຍເປັນເນາະ ຖືກຄອງຢູ່ບໍ່ແຫຼະ ພີ່ນ້ອງເອີຍ. ແຕ່ວ່າຈັ່ງໃດກະຮັກແພງເນາະ ຢູ່ນຳກັນຈົນເຖົ້າຈົນແກ່ ແມ່ນຫຍັງ ຖືໄມ້ຍອດທອງບໍ່ ກະບອງຍອດເພັດບໍ່ ບ່າວບຸນເຜີຍມານີ້ຄືຊິໄດ້ເລື່ອງຢູ່ ພີ່ນ້ອງເນາະ ເພາະວ່າລາວເປັນໂຄສົກ ຄຳເວົ້າຄຳຈາລາວນີ້ ໂອ້ຍເນາະ ຫຼາຍລວຍໆແຫຼະ ພີ່ນ້ອງເອີຍ. ປະມານນີ້ເດີ ພີ່ນ້ອງເດີ ຄລິບນີ້ກະເວລານາທີກະຖືວ່າຍາວພໍສົມຄວນແລ້ວລະເນາະ ພີ່ນ້ອງເນາະ. ຫາກວ່າເວົ້າບໍ່ມ່ວນໂດນຫູກະຂໍໂທດຂໍອະໄພນຳຫຼາຍໆ. ຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ ບາຍບາຍ.